ໜ້າທີ່ທີ່ຕົນທີ່ຂັ້ນເທິງມອບໝາຍໃຫ້ໄດ້ເປັນຢ່າງດີ, ໂດຍສະເພາະແມ່ນການໄປໂດດສະແດງໃສ່ພວກຜູ້ໄພພິບັດຕ່າງໆ ພິເສດແມ່ນໂດດມະຫາໄຊໃນພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງເປັນເຈົ້າພາບ ມີທັງໝົດ 36 ສະຖານ ສີ່ສະຖານມີວິຊາການ ສາມສະຖານມີນັກໂດດຊ່ອງທັງໝົດ 20 ສະຖານ ຫົກສະຖານ. ລາຍການໂດດຊ່ອງໃນມື້ນີ້ແບ່ງອອກເປັນຫ້າຮອບ. ຮອບທີໜຶ່ງ ມີສາມສະຫາຍໂດດໃນລະດັບຄວາມສູງ 2,000 ແມັດ. ໂອ້ 2,000 ແມັດ. ສະຫາຍຮ້ອຍຕີ ບຸນກວ້າງ ວິນາລີ ຖິ່ນກຳເນີດເມືອງຄຳ ແຂວງຊຽງຂວາງ ຜູ້ນຳເອົາທຸງຊາດລົງມາ. ສະຫາຍວາທີ ເອີບ ນ້ອຍມະນີ ຖິ່ນກຳເນີດເມືອງຊຳເໜືອ ແຂວງຫົວພັນ ຜູ້ນຳເອົາທຸງພັກລົງມາ. ສະຫາຍວາທີ ທິບ ສຸລິນທອງ ຖິ່ນກຳເນີດເມືອງຊຳເໜືອ ແຂວງຫົວພັນ ຜູ້ນຳເອົາຄຳຂວັນງານມະຫະກຳກິລາແຫ່ງຊາດຄັ້ງທີ 11 ລົງມາ. ະກອບມີຫົກສະຫາຍ, ຍິງສອງສະຫາຍ, ຊາຍສີ່ສະຫາຍ ໂດດໃນລະດັບຄວາມສູງ 2000 ແມັດ ເປັນແກ້ວທອງຄຳ ປະກອບມີ ສະຫາຍຮ້ອຍເອກ ນວນສີ ທິບວິໄຊ ຖິ່ນກຳເນີດເມືອງແປກ ແຂວງຊຽງຂວາງ. ສະຫາຍວາທີ ນາງ ຈິດຕະວັນ ສາຍສະຖາ ຖິ່ນກຳເນີດເມືອງແປກ ແຂວງຊຽງຂວາງ. ສະຫາຍວາທີ ນາງ ພອນສີດາ ປັນຍາຕີ ຖິ່ນກຳເນີດເມືອງໄຊ ແຂວງອຸດົມໄຊ. ສະຫາຍຮ້ອຍຕີ ນາງ ທາງ ທະນະພົງ ຖິ່ນກຳເນີດເມືອງຄຳ ແຂວງຊຽງຂວາງ. ວາທີ ນາງ ສຸພາພອນ ອິນກຸມມະວົງ ຖິ່ນກຳເນີດບ້ານຄຳວຽງ ເມືອງແປກ ແຂວງຊຽງຂວາງ. ສະຫາຍວາທີ ນາງ ວິຕ້າ ນັນທະບົວລະສີ ຖິ່ນກຳເນີດບ້ານເຄິງ ເມືອງພູກູດ ແຂວງຊຽງຂວາງ.